ສະບາຍດີເດີທຸກຄົນ ສະບາຍດີ ມາພົບກັບນ້ອງແອນນີ້ກັບແມ່ບີ້ໃນຊ່ອງຢູທູບ. ຕອນນີ້ກໍຢູ່ ມື້ນີ້ແອນນີ້ຢູ່ໃສ? ຢູ່ບຸນພະທາດຫຼວງ. ໄປທາງນີ້ເບິ່ງ ແອນນີ້ ມື້ນີ້ນ້ອງແອນນີ້ພາມາທ່ຽວບຸນພະທາດຫຼວງ ມື້ຕັກບາດເດີທຸກຄົນ. ແອນນີ້ກໍມາໃສ່ຊຸດ ອັນນີ້ເປັນມຸມຈໍເນາະທຸກຄົນເນາະ ພາບບັນຍາກາດບຸນທາດຫຼວງທຸກຄົນ. ວິວຢູ່ເຮືອນ ຢູ່ເທິງເຮືອນຊົງລາວ ເພິ່ນມີໄວ້ໃຫ້ຖ່າຍຮູບເນາະ. ນີ້ທຸກຄົນ ພາຂວັນ ອັນນີ້ເພິ່ນກະຈັດກຽມໄວ້ໃຫ້ນັກທ່ອງທ່ຽວມາຖ່າຍຮູບ. ອັນນີ້ໄປນັ່ງຂ້າງພາຂວັນຫັ້ນເບິ່ງລູກ. ມື້ນີ້ກໍໃຫ້ນ້ອງແອນນີ້ມາໃສ່ຊຸດນີ້ໃຫ້ເບິ່ງເນາະທຸກຄົນເນາະ ໃສ່ຊຸດລາວ. ນົບແດ່ ເຮັດນົບແດ່ ແບບເຂົ້າພາຂວັນຫັ້ນນະ. ເອີ ງາມ. ໄປ ເຂົ້າໄປໃນຫ້ອງ ແຕ່ລະຫ້ອງເປັນຈັ່ງໃດ ໃຫ້ນ້ອງແອນນີ້ພາເຂົ້າໄປຊົມຫ້ອງແຕ່ລະຫ້ອງທຸກຄົນ ເປັນຈັ່ງໃດເນາະ. ມານີ້ ຜູ້ໃດກະໃສ່ຊຸດລາວເດ້ທຸກຄົນ ຊຸດລາວນີ້ກະຕ້ອງໄດ້ເຊົ່າເນາະທຸກຄົນເນາະ. ມີແຕ່ສາວງາມໆທຸກຄົນ ມາສາວລາວນະງາມເດີທຸກຄົນ. ອັນນີ້ແນະນຳເດີລູກ ອັນນີ້ຫ້ອງນອນເນາະ ຫ້ອງນອນເດີທຸກຄົນ. ອັນນີ້ເປັນຫ້ອງນອນແຕ່ບູຮານເນາະທຸກຄົນເນາະ ບູຮານເພິ່ນຈະນອນແບບນີ້ເນາະ ແຕ່ຄາວພໍ່ແມ່ປູ່ຍ່າຕາຍາຍເຮົາເນາະ. ອັນນັ້ນກໍແມ່ນກະບຸງເຂົ້າບໍ ແອນນີ້ ອັນນັ້ນນະລູກ. ເປັນກະບຸງເຂົ້າເນາະ ແຕ່ສະໄໝບູຮານເພິ່ນຊິໃສ່ເຂົ້າສານເນາະທຸກຄົນເນາະ ໃສ່ເຂົ້າສານ. ອັນນີ້ກໍແມ່ນກະຕ່າ ນີ້ທຸກຄົນ ເປັນເຮືອນຊົງລາວງາມໆທຸກຄົນ. ນີ້ເນາະ ເພິ່ນກໍມີເຄື່ອງປະດັບ ນີ້ທຸກຄົນ ແນວເອົາໄວ້ ງາມ. ນີ້ ອັນນີ້ກໍເປັນຫ້ອງຮັບແຂກເນາະທຸກຄົນເນາະ ຫຼືວ່າຫ້ອງໂຖງ ຫ້ອງໂລ່ງນັ້ນເອງເນາະ. ມີປ່ອງຢ້ຽມ ມີຫຍັງທຸກຄົນ ງາມໆ ເປັນໄມ້ເລີຍເດ້ນີ້ທຸກຄົນ ນີ້ນະ ເປັນໄມ້ສົດໆ ງາມໆເລີຍເດ້. ອັນນັ້ນແມ່ນຫຍັງຫັ້ນ ອັນນີ້ ອັນນັ້ນ ກະດົ້ງຟັດເຂົ້າ ກະດົ້ງຟັດເຂົ້າ ອັນນັ້ນນະເນາະ. ແຕ່ວ່າດຽວນີ້ກໍຫາເບິ່ງຍາກແລ້ວແຫຼະທຸກຄົນ ກະດົ້ງຟັດເຂົ້າຢູ່ວຽງຈັນນີ້ນະເນາະ. ໄປ ໄປ ນີ້ທຸກຄົນ ອັນນີ້ເປັນຫ້ອງໂຖງຮັບແຂກເນາະ ເປັນຫ້ອງໃຫ້ແຂກໃຫ້ຄົນນັ່ງຫັ້ນນະທຸກຄົນ. ບໍ່ເປັນຫຍັງ ໄປ. ນ້ອງແອນນີ້ພາທ່ຽວບຸນທາດຫຼວງ ໄປ ລົງໄປລຸ່ມເລີຍລູກ ເດີທຸກຄົນ ມາທ່ຽວບຸນທາດຫຼວງນຳນ້ອງແອນນີ້ເດີ. ໂອ້ຍ ລົງໄປລະ ລົງລິບໆລະ ໂອ້ຍ ລົງຂັ້ນໄດເນາະ ຈະເປັນເຮືອນຊົງລາວເລີຍທຸກຄົນ ງາມໆເນາະ. ເພິ່ນຈັດກະບຸງກະຕ່າ ເພິ່ນຍັງບໍ່ລົງມາຫວາ? ເອົາ ເຄື່ອງຈັກສານ ເຄື່ອງໄມ້ຈັກສານເນາະ ເຄື່ອງຫວາຍ ເຄື່ອງໄມ້ເຄື່ອງຫວາຍ. ໄປທາງໃດ? ໃຫ້ນ້ອງແອນນີ້ນຳທ່ຽວບຸນທາດຫຼວງວຽງຈັນເດີທຸກຄົນ. ມາຄລິບນີ້ກໍຝາກກົດໄລກົດແຊໃຫ້ແມ່ບີ້ກັບນ້ອງແອນນີ້ແດ່ເດີ. ໄປເຮືອນນັ້ນລູກ ເຮືອນຊົງລາວທຸກຄົນ ເປັນເຮືອນໄມ້ເນາະ. ເຄື່ອງຈັກສານ ເປັນກະເປົາເປັນຫຍັງ ຜ່ານໄດ້ເດ້ ອັດ ໂດຍ ຍັງອັດອັນນັ້ນຢູ່ ທຸກຄົນ. ເພິ່ນຂໍໃຫ້ແອນນີ້ຖ່າຍຮູບໃຫ້ເພິ່ນ. ເພິ່ນມາແຕ່ຕ່າງປະເທດເນາະ. ເພິ່ນມາຂໍໃຫ້ແອນນີ້ຖ່າຍຮູບໃຫ້ເພິ່ນ. ແອນນີ້ຖ່າຍຮູບ ງາມບໍ່ລະ? ຖ່າຍງາມບໍ່? ນີ້ເປັນເຄື່ອງຈັກສານ. ແອນນີ້ມາຢືນຢູ່ນີ້ ປິດຄລິບໃຫ້ແມ່ແດ່. ເບິ່ງຊຸດນ້ອງແອນນີ້ທຸກຄົນ. ບາຍບາຍ. ຝາກກົດໄລກົດແຊໃຫ້ນ້ອງແອນນີ້ກັບແມ່ບີແຟມິລີແດ່ເດີທຸກຄົນ. ບາຍບາຍ.